ຕູເຂົ້າເຮືອນລາວນີ້ ແລ້ວກໍປະຕູສອດອອກໄປຫ້ອງນ້ຳອັນໜຶ່ງ. ຫ້ອງນ້ຳອອກໄປພຸ້ນ. ແມ່ນ ເພາະວ່າລາວຂຸດຫ້ອງນ້ຳລາວຢູ່ພີ້ແລ້ວເນາະ ທີ່ສົມທົບໃນງົບເຮັດຫ້ອງຄົວໃຫ້ນ້ອງເພິ່ນກັບພໍ່ ພີ່ນ້ອງເອີຍ ໃນຮອບນີ້ເນາະ ກະຊິຈັດສັນອຸປະກອນໃຫ້ເໝາະສົມ ແລ້ວກະໃຫ້ມັນພຽງມັນພໍ ໃຫ້ເປັນຄົນຫຼາຍ. ເອົາ ບໍ່ໄດ້ເອົາຄັນນີ້ໄປບໍ່ຊະ? ອ້າວໂດ ບັດເພິ່ນມ້າງອອກນີ້ເນາະ ເປັນຈັ່ງໃດ ຄືໄດ້ມ້າງອອກບັດນີ້? ຮະ? ໃຫ້ມັນຄັກກ່ອນ ມັນເມື່ອຍ. ໂອ້ ໂອ້ ລຸ້ນກາຍໃສ່ເສົາເດ້ພີ່ນ້ອງເອີຍເນາະ ໝ່ອງອັນວ່າເຕີມນ້ຳມັນນີ້ ໂອ້ ເຈາະເອົາແບບນີ້ເລີຍເນາະ. ໂດຍ. ນີ້ ລຸ້ນແບບວ່າເຈາະເອົາເລີຍ ເພາະວ່າໄມ້ໃຊ່ນີ້ເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເພິ່ນຕຽມການຊິໄປໃສເດ້ນີ້ ເອົາອັນນີ້ອອກນີ້ເນາະ ຊິໄປໃສບໍ່ສອນ? ໄປກົນມັນ. ໄປກົນມັນ. ໄປສົ່ງແຮງເຂົາ. ສົ່ງແຮງ ໂອ້ ກໍເລີຍເອົາອັນວ່າອັນນີ້ອອກ. ໂດຍ. ໂອ້ ເອົາ ພີ່ນ້ອງເອີຍເນາະ ເອົາ ກະຊິໄປກົນມັນ ໄປສົ່ງແຮງກ່ອນເນາະ ໂດຍ ກໍເລີຍເອົານີ້ອອກກ່ອນ ມັນຈັ່ງຂີ່ສະບາຍເນາະ. ໂດຍ. ຮຶບ ເຮີ້ຍ ຮຶບ ຮອນ ຮອນເບິດ ໝົດ ນ້ຳມັນເບິດຖັງ. ເອົາເນາະ ເຂຍ່າ ເຂຍ່າ ໂອ້ ເອົາຊະພີ່ນ້ອງເນາະ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ພໍ້ກັນຢູ່ເຮືອນບ່າວສອນເນາະ. ເອົາ ພໍດີແຫຼະ ມື້ນີ້ກະພໍ້ທັງບ່າວຈັນຢູ່ນີ້ພໍດີເນາະ ກະຄືມື້ວານບ່າວບຸນກະໄດ້ແຈ້ງຍອດທີ່ສົມທົບເຮືອນຄົວບ່າວສອນເນາະ ກະມີຢູ່ 2,000 ບາດເນາະ ມີແຕ່ບ່າວບຸນຊິມອບໃຫ້ບ່າວຈັນເພິ່ນເອົາໄວ້ຊື້ອຸປະກອນເນາະ ຕໍ່ເຕີມເຮືອນຄົວແຫຼະ. ມື້ນີ້ກະຖືວ່າທາງບ່າວຈັນເພິ່ນໄດ້ສັ່ງບລັອກ ປູນ ເສົາເນາະ ມາກະກຽມໄວ້ແລ້ວພີ່ນ້ອງເອີຍເນາະ ເພື່ອຊິໄດ້ດຳເນີນການເຮັດເຮືອນຄົວເນາະ. ແຕ່ບໍ່ຮູ້ວ່າເພິ່ນຊິເຮັດແບບໃດ ເຮັດແບບກໍ່ແບບມີບ່ອນນອນນຳເລີຍບໍ່ ຫຼືວ່າຈັ່ງໃດເນາະ ເພາະວ່າພໍ່ລາວແຕ່ກີ້ນອນເຮືອນຄົວເດ້ ບາງເທື່ອລາວໄປນອນຢູ່ເຮືອນຄົວອີກກະມີໄດ໋ເນາະ. ເຮືອນຄົວມັນໃໝ່ ໄປນອນຢູ່ເຮືອນຄົວເລີຍເດ້ພີ່ນ້ອງເອີຍເນາະ. ເອົາ ປັບມາທາງນີ້ ເອົາເນາະ ສະບາຍດີບ່າວສອນ. ສະບາຍດີ. ຊິໄປຈັກໂມງໄປສົ່ງແຮງນະ? ຮະ? 3 ໂມງນັ້ນແຫຼະ. 3 ໂມງ. ເຂົາໝົດກຽມແລ້ວຢູ່ພຸ້ນນະ ກະນະມາໄດ້. ໂອ້ ໄປໄກບໍ່? ບໍ່ໄດ້ໄກ ບ່ອນນີ້. ແຕ່ມັນກວ້າງ. ກວ້າງບໍ່? ໝົດ 2 ເຮັກຕາພຸ້ນແຫຼະ. 2 ເຮັກຕາ. ຄົນເບິດບ້ານເລີຍບໍ່ເພິ່ນຫາແຮງນີ້? ປະມານ 40. 40 ຄົນ. 40 30 ຄົນ. ມີແຕ່ຜູ້ຊາຍລ້ວນໆບໍ່? ໂດຍ. ອໍ ອໍ ມີແຕ່ຜູ້ຊາຍຢ່າງດຽວເລີຍນະ ໄປມື້ນີ້ເນາະ. ໂດຍ. ມື້ອື່ນທັງຜູ້ຍິງພ້ອມ. ມື້ອື່ນນີ້ທັງຜູ້ຍິງພ້ອມ. ໂດຍ. ເພາະວ່າຜູ້ຍິງນີ້ຕ້ອງອັນວ່າເອົາໃສ່ກະເປົາບໍ່? ໂດຍ ເກັບກະເປົາ. ເອົາໃສ່ກະເປົາແລ້ວກະແບກມາໃສ່ລົດເອົາຫວາ? ໂດຍ. ເຂົາເກັບແລ້ວເຮົາແບກ. ເຂົາເກັບໃສ່ກະສອບແລ້ວເຮົາແບກເນາະ. ໂດຍ. ກຳລັງອັນນ່າຖອດອັນໄມ້ອອກພີ່ນ້ອງເນາະ ບໍ່ໄດ້ແກ່ກ້ວຍນີ້ແມ່ນຖອດອອກນີ້ເນາະ ເອົາຢາງກະຕິ້ວຮັດໄວ້ຊື່ເນາະ. ໂດຍ. ພີ່ນ້ອງເອີຍເນາະ ເອົາ ເອົາເນາະ. ໂອ້ ທາງນັ້ນກະຖືວ່າເສົາເນາະ ມາແລ້ວພີ່ນ້ອງເອີຍເນາະ ບລັອກ ຈັກໜ່ອຍທາງບ່າວສອນເພິ່ນກະຊິໄປສົ່ງມັນເນາະ. ປາໂຕ ຕັດຫຍ້າບໍ່ແຖວນີ້ນະ? ໂດຍ. ແຕ່ໂຄກເບິດເນາະແຖວນີ້. ໂດຍ ຕັດຫຍ້າ. ຕັດເບິດເລີຍ. ໂດຍ. ໂອ້ ນີ້ແຫຼະ ນີ້ບໍ່? ໂດຍ. ສວນກ້ວຍ ນີ້ເຂົາຂຶ້ນກ້ວຍ. ໂອ້ ຂຶ້ນກ້ວຍນີ້ເນາະ. ໄປນີ້ ໂດຍ ຄາວຽກ. ກ້ວຍຕຶງນີ້ເນາະ. ໂດຍ. ອັນນີ້ເພິ່ນຊິມາຮັບເອົາກ້ວຍຢູ່ໃສນີ້ນະ? ຢູ່ບ້ານສະລາງພຸ້ນ. ເຂົາເມືອແຕ່ເອົາແລ້ວ. ອັນນີ້ຊິສົ່ງໄປຫວຽດບໍ່? ບໍ່ແມ່ນ ສົ່ງໄປຢູ່ລາວຫັ້ນ. ເອົາ ເອົາ ໃສອັນ ໄປເບິ່ງດູ ມີຫຍັງໄດ້ມາແດ່ແລ້ວມື້ນີ້ນະເນາະ. ໂດຍ. ຍ່າງເບິ່ງກ່ອນພີ່ນ້ອງເອີຍ. ອຶບ ເອົາ ອຶບ ໂອ້ ເຫຼັກມາແລ້ວເນາະ. ໂດຍ. ເນາະ ເນາະ ສະບາຍດີທາງບ່າວຈັນເນາະ. ເນາະ ເຮັດແບບໃດບ່າວຈັນ? ມາຢືນນຳກັນດີກວ່າເຈົ້າກະເນາະ. ຊິເຮັດຈັ່ງໃດເນາະ? ໂດຍ. ໄປໂຮມໄປ ໄປໂຮມໄປເນາະ. ໂອ້ ເຫັນໄໝ ແດດ. ເຈົ້າເຄີຍເຂົ້າໄປບໍ່ເຮືອນນ້ອງປາ? ຍັງເດ້ ຍັງບໍ່ໄດ້ເຂົ້າໄປເດ້ ຍັງບໍ່ໄດ້. ແລ້ວກໍຊິເກາະລົງມາແຫຼະ. ເອົາແບບເກາະບໍ່? ແມ່ນ ເກາະລົງມາແຕ່ພີ້ ເສົາມັນຢູ່ນີ້. ອໍ ອອກມາສຸດຮອດພີ້ແລ້ວເສົາມັນນະ. ໂອ້ ເຮົາບໍ່ໄດ້ເຮັດແບບແຍກບໍ່? ບໍ່ ເກາະຕິດເຮືອນລົງມາເລີຍ. ອໍ ແຕ່ວ່າຄ້າຍໆກັບເຮືອນນ້ອງປາ ເຮືອນນີ້ນະ ເຮືອນ ຢ້ານວ່າເຮັດແຍກກໍບໍ່ຕ້ອງເກາະ ເວລາລາວມ້າງເຮືອນ ມັນຈັ່ງສະບາຍ. ເອົາ ເພາະວ່າເຮືອນ ກໍຄຳວ່າມີເງິນມີຄຳໃນພາຍພາກໜ້າ ກໍໃສ່ຝາເຊີລາທີ່ຫຍັງກໍ ຈົບ ໄປເລີຍ ຈົບ ເອົາມົງກົບໃສ່ເລີຍ ເພາະວ່າເຮືອນໂຄງມັນຍັງດີຢູ່. ແຕ່ວ່າຫຼັງຄາເທົ່ານັ້ນເນາະ. ປ່ຽນສັງກະສີໃໝ່ ກໍຊິເຮັດອອກມາຫ້ອງນີ້ແຫຼະ ປຶບ ເທພື້ນໃຫ້ລາວ. ກໍເປັນປະມານສາມສີ່ກ້ອນດິນບລັອກ ແລ້ວກໍໃສ່ຝາບໍ່? ໃສ່ຝາເຊີລາເອົາ. ອໍ ຄືບໍ່ໄດ້ກໍ່ແບບ ບໍ່ໄດ້ກໍ່ເບິດເລີຍ ບໍ່ໄດ້ກໍ່ເບິດເລີຍ. ມັນຈະງາມ ແລ້ວກໍເອົາປະຕູເຂົ້າໝ່ອງນີ້ ປະຕູເຂົ້າເຮືອນລາວນີ້ ແລ້ວກໍປະຕູສອດອອກໄປຫ້ອງນ້ຳອັນໜຶ່ງ. ຫ້ອງນ້ຳອອກໄປພຸ້ນ. ແມ່ນ ເພາະວ່າລາວຂຸດຫ້ອງນ້ຳລາວຢູ່ພີ້ແລ້ວ. ແລ້ວທີ່ນີ້ຫ້ອງປະຕູຫ້ອງນ້ຳ ໝ່ອງນີ້ກໍຊິເປັນຕຽງໝ່ອງນອນພໍ່ລາວ ຄືເກົ່າເນາະ. ລາວນອນນີ້ຄືເກົ່າ. ໝ່ອງນີ້ກໍຊິເປັນໝ່ອງເຮັດຢູ່ເຮັດກິນຂອງນ້ອງເພິ່ນ. ອໍ ປິວ ຖອດໄຂ່ບໍ່? ຖອດໄຂ່ຢູ່ນີ້. ນີ້ກໍປ່ອງຢ້ຽມໃສ່ ໜຶ່ງ ສອງ ປ່ອງຢ້ຽມນະ ໄວ້ທີ່ນີ້. ຖືວ່າງາມນະ. ໂດຍ ໂດຍ. ສ່ວນເລື່ອງເບີດເລື່ອງຫຍັງກໍໃຫ້ຊ່າງເພິ່ນປະເມີນເອງ. ອໍ ເທົ່ານັ້ນແຫຼະ ທີ່ມີອຸປະສັກແຕ່ຕົວນີ້ແຫຼະ ຕ້ອງໄດ້ມ້າງແຫຼະຕົວນີ້. ມ້າງອັນຝານີ້ບໍ່? ແມ່ນ ຕ້ອງໄດ້ມ້າງຝາອອກ ແລ້ວເຮົາກໍຕ້ອງໄດ້ ໃສ່ໃໝ່ ໃສ່ແປ້ນເຊີລາປິດນະ ໂຕຝານີ້. ແມ່ນ ປິດເລີຍ ຕົວປະຕູຕົວນີ້ປິດເລີຍ. ເອົາ ມັນຕ້ອງປ່ຽນໄປເລີຍເດ້ເນາະ. ແຕ່ວ່າຝາມັນໝຸ່ນເບິດແຫຼະ. ຕ້ອງປ່ຽນໄປເລີຍ. ເບິ່ງຕາມງົບຫັ້ນແຫຼະພີ່ນ້ອງເອີຍເນາະ ງົບກະມີຈຳກັດ. ທາງບ່າວຈັນມີທັງເບິດທັງມວນເທົ່າໃດນະ? ປະມານ ທາງຂ້ອຍທາງບ່າວບຸນກໍ 30,000 ລວມກັນແລ້ວບໍ່? ແມ່ນ. ອໍ ບັດນີ້ຊື້ອຸປະກອນມານີ້ກໍເບິດ ເບິດ 4-5,000 ກວ່າແລ້ວເມື່ອກີ້ 5,000 ກວ່າແລ້ວ. ອໍ ຍັງບໍ່ໄດ້ລວມແຮ່ຊາຍອີກ. ໂດຍ ໂດຍ. ສະເພາະຄ່າຊ່າງນັ້ນ 15,000 ສະເພາະຄ່າຊ່າງແລ້ວເລີຍ 10 ລ້ານ 10 ລ້ານເນາະ. ສະເພາະຊ່າງ ອໍ ເທພື້ນຫຍັງຮຽບຮ້ອຍ ຈົບໄດ້ຫັ້ນ 10 ລ້ານກີບ. ໂດຍ ໂດຍ. ເພິ່ນປະເມີນມາໃຫ້ແລ້ວ ວ່າມື້ອື່ນເພິ່ນຊິມາລົງມື. ສ່ວນທີ່ນີ້ກໍຍັງແຕ່ໝື່ນກວ່າເນາະ ຈັກຊິໄດ້ຫຍັງແດ່ແລ້ວບາດ ຍັງສັງກະສີ ໄມ້ເຊີລາ ແລ້ວກໍໄມ້ອີກ. ໄມ້ກໍທັນໄດ້ໄດ້ ໄມ້ກໍຍັງ ຈັກຊິພໍຫຼືບໍ່ ຫຼືວ່າຈັ່ງໃດກໍຕິດຕາມເບິ່ງເນາະ. ໂດຍ ໂດຍ. ເພາະວ່າອຸປະກອນມັນກໍແພງ. ແມ່ນແຫຼະ ມີແຕ່ເສຍໄປນຳຄ່າຊ່າງນີ້ກໍເຄິ່ງໜຶ່ງເລີຍນີ້. ສ່ວນຫຼາຍກໍແພງ ຄ່າຊ່າງນີ້ຢາກໜັກເນາະ ຢູ່ໃສກໍເນາະ ຄ່າຊ່າງນີ້ຖືວ່າໜັກເດ້. ເຮັດເຮືອນຢູ່ໃສນີ້ ຄ່າຊ່າງເປັນຫຼັກເລີຍແຫຼະເນາະ. ຄ່າຊ່າງມານີ້ ຊ່າງທ່ານໃໝ່ແດ່. ບໍ່ແມ່ນຊ່າງເຄີຍເຮັດບໍ່? ແມ່ນ ເພິ່ນບໍ່ໄດ້ເຄີຍເຮັດຮ່ວມງານກັນເດ້ ເພິ່ນຍັງບໍ່ຮູ້ ເກົ່າ ຊ່າງເດະຊ່າງຫຍັງກໍຍັງຊິຕໍ່ລອງເພິ່ນໄດ້ແດ່. ກີ້ເພິ່ນເວົ້າຍັງຕິກແລ້ວ 15 ລ້ານ. 15 ລ້ານ. ເອີ ຂໍ 15 ລ້ານຕົກຢູ່ເທົ່າໃດ? 20,000 ປາຍບໍ່? 20,000 ກວ່າ ປາຍເນາະ ມັນກໍແພງໂພດແຫຼະ ມັນກໍບໍ່ໄດ້ມີຫຍັງເນາະ. ແຕ່ວ່າເຮົາກໍຄິດເບິ່ງແລ້ວກໍໃຫຍ່ເດ້ພີ່ນ້ອງເອີຍ ວ່າອອກມາຮອດພີ້ເລີຍເນາະ ເຮືອນລາວ 4 ແມັດ ກວ້າງ 4 ຍາວນີ້ 3 ປາຍບໍ່? 4 ແມັດ 4 ກັນ ແລ້ວກໍຄວາມໄປພີ້ນະ 4 4 ຄູນ 4 4 ຄູນ 4 ນະ. 4 ແມັດ 40 4 ແມັດ 50 ແທກເບິ່ງວານນີ້ກັບບ່າວສອນເພິ່ນ. ໂດຍ. ກໍລອງເບິ່ງເນາະ. ຊິໃຫ້ເພິ່ນປັບຕົວໜ້າດິນນີ້ໃຫ້ມັນສະເຂົ້າມາພີ້ ໃຫ້ມັນພຽງກັນ ໃຫ້ມັນລົງໄປຫັ້ນເນາະ. ຊິໃຫ້ເພິ່ນເທກັນເປື້ອນອອກມາປະມານ 50 ຮອບ ໃຫ້ຄ່ອຍລາວຍ່າງຮອບ ເຮືອນຄົວ. ໂດຍ ໂອ້ ແຕ່ວ່າເລື່ອງຢູ່ນອນນີ້ຄືພໍ່ຕູ້ເພິ່ນຕ້ອງນອນຢູ່ນີ້ຄືເກົ່າ. ແມ່ນ. ໂອ້ ເພາະວ່າຫຼາຍຜູ້ຫຼາຍຄົນເພິ່ນວ່າ ນຳມື້ລາວຊິເຖົ້າແລ້ວ ລາວຊິຍ່າງຂຶ້ນໄປເຮືອນຊານຍາກ. ຕ້ອງເຮັດແບບວ່າໃຫ້ໝ່ອງ ເຜື່ອໝ່ອງລາວນອນພ້ອມ. ແລ້ວກໍເຮັດເປັນຕຽງໃຫ້ລາວນີ້ ກໍບໍ່ໄດ້ກັ້ນຫ້ອງດອກພີ່ນ້ອງເອີຍ. ໂອ້ ບໍ່ກັ້ນ ກໍໄດ້ ໂລ່ງເບິດນີ້ແຫຼະ ມັນຫອມເນາະ. ກັ້ນຫ້ອງແລ້ວມັນ ຢ້ານນັ້ນວ່າລາວກໍຊິອຶດອັດ ມັນກໍຊິຮ້ອນຊິຫຍັງຫັ້ນນະ. ມີແຕ່ໃຫ້ຈູໄຟໝ່ອງພຸ້ນ ແລ້ວກໍຕຽງໃຫ້ລາວນັ່ງນອນຫຼິ້ນຢູ່ແບບ ມັນກໍ ຂະໜາດມັນກໍສ່ຳເກົ່າຫັ້ນລະເນາະ. ບໍ່ເກົ່າ ຊົງຂອງລາວນອນກໍບໍ່ເກົ່າ. ແຕ່ວ່າຕ່າງແຕ່ວ່າລົງມາລຸ່ມຊື່. ໂດຍ. ປິດກໍປິດເລີຍ ປິດເລີຍ. ອັດເລີຍ. ອັດເລີຍເນາະ. ເອົາງ່າຍໆກໍດິນບລັອກມາຮອດພີ້ນະ. ກໍ່ຂຶ້ນມາພີ້ບໍ່? ສີ່ກ້ອນ ເອົາໄມ້ຄະລາ ປະມານນັ້ນ. ໂດຍ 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 ເນາະ ເອົາຊະ ນັ່ງໃກ້ກັນແດ່ຊະເນາະ. ເອົາ ໂດຍ ໂດຍ ນີ້ແຫຼະຊະ ບ່າວບຸນກະມີຢູ່ 2,000 ບາດ ຊິສົມທົບອັນນ່າກັບບ່າວຈັນນີ້ແຫຼະເນາະ. ເພື່ອອັນໃດບໍ່ພໍກໍມີແຕ່ໃຫ້ບ່າວຈັນດຳເນີນການເລີຍເນາະ. ໄດ້ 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 ພີ່ນ້ອງເອີຍເນາະ ກໍຍິນດີ ດຽວຊິພາກັນເຮັດເຕັມທີ່ຫັ້ນແຫຼະ. ໂດຍ. ຮອບນີ້ກໍຊິໃຫ້ມັນເປັນໂຄງເປັນຮ່າງພຸ້ນແຫຼະ ຈັ່ງຊິໄດ້ກັບເມືອ. ເພາະວ່າໄດ້ມ້າງເຮືອນນ້ອງເພິ່ນແລ້ວ ກໍຢາກໃຫ້ມັນປະມານ ເພິ່ນຄາດຄະເນມາກໍປະມານອາທິດໜຶ່ງແລ້ວ. ອາທິດໜຶ່ງແລ້ວບໍ່? ເພິ່ນວ່າ. ແຕ່ວ່າເພິ່ນຊິເລີ່ມລົງມືມື້ໃດບາດ? ກໍມື້ອື່ນເພິ່ນວ່າຊິມາລົງມື ແຕ່ວ່າອຸປະສັກໃນການເຮັດວຽກມັນຊິຍາກແດ່ນີ້ກໍຄື ໄຟ ນ້ຳບໍ່? ນ້ຳກັບໄຟ ໄຟແລ້ວໄຟບໍ່ມີ. ໄຟນີ້ຕ້ອງດຶງນຳເພິ່ນກໍໄດ້ບໍ່? ໃຫ້ນ້ອງເພິ່ນນັ້ນແຫຼະເນາະ. ໄດ້ຢູ່ບໍ່? ເຮືອນຫຼັງໃດພໍໄດ້ນີ້ ບໍ່ໄດ້ຕໍ່ນຳເຮືອນນ້ອງອ່ອນພຸ້ນແຫຼະເນາະ. ເຂົ້າມານະ ອັນມີສາຍມັນເນາະ ດຶງມາແຕ່ພຸ້ນແຫຼະ. ດຶງມາຈາກພຸ້ນກໍ ຕັດໄມ້ ເພິ່ນມາຕັດໄມ້ຕັດຕອກມັນຍັງໄວ. ນ້ຳນີ້ກໍຍັງບໍ່ມີຕິ? ບໍ່ມີ. ນ້ຳນີ້ມັນ ຊິຕ້ອງໄປເທພື້ນ ໃຊ້ນ້ຳຫຼາຍເດ້ ຕອນເທພື້ນນີ້ເນາະ. ແມ່ນ. ສະເພາະເທຄົງເທຄານ ກໍ່ປູນກໍ່ປູນນີ້ພໍໄດ້ຢູ່ ໃຫ້ນ້ອງເພິ່ນຫາບເພິ່ນຫຍັງເອົາໄດ້ຢູ່. ແຕ່ວ່າເທພື້ນນີ້ມັນໜັກຢູ່. ແຕ່ວ່າກະທາງບ່າວບຸນເພິ່ນກະໄດ້ມາແຈ້ງນ້ອງເພິ່ນແລ້ວເນາະ ເລື່ອງນ້ຳ. ເຂົ້ານ້ຳປະປາໃຫ້ນ້ອງເພິ່ນ ແຕ່ວ່າມັນຈັກຊິໄດ້ມື້ໃດນ້ຳປະປາ. ມາໄວໄຄຢູ່. ໂອ້ ເພາະວ່າເສັ້ນນີ້ເປັນນ້ຳປະປາຢູ່ແລ້ວເນາະ. ແມ່ນ ເພິ່ນກໍຊິດຶງມາເຮືອນເພິ່ນ ນ້ອງເພິ່ນກໍຊິເບິດບໍ່ຫຼາຍປານໃດ. ຖ້າເຈາະນີ້ມັນແພງເນາະ. ຢູ່ພີ້ນີ້ 19 ລ້ານ. ປາໂທ້ ເກືອບ 30,000 ບາດ. ບັດນ້ຳປະປາມັນບໍ່ເຖິງຂະໜາດນັ້ນເນາະ. ແມ່ນ ນ້ຳປະປາມັນກະປະມານ 4 ລ້ານ 5 ລ້ານນີ້ແຫຼະ. ມັນກະນ້ຳປະປາໄດ້ດີກວ່າເນາະ. ແມ່ນ ເນາະ ແຕ່ວ່າມັນກະເສຍເງິນເປັນລາຍເດືອນ. ລາຍເດືອນກະອີງຕາມເຮົາໃຊ້ ພໍກັນກັບນ້ຳບາດານນັ້ນແຫຼະ. ບາດານເຮົາກໍໃຊ້ໄຟເນາະ. ແມ່ນ ບາດານເຮົາກໍໃຊ້ໃດ ເຮົາກໍໃຊ້ຫຼາຍ ມັນກໍ ເສຍຄ່າໄຟຫຼາຍ. ມັນກໍເສຍ ຖາມແຕ່ລະຄົວເຮືອນເພິ່ນເຄີຍໃຊ້ກັນນີ້ ກໍຊິຢູ່ປະມານເດືອນໜຶ່ງ 40-50 ພັນນີ້ແຫຼະ. ແມ່ນໆ ແຕ່ວ່ານ້ອງສອນເພິ່ນກໍຄົນດຸຢູ່ເນາະ ນ້ອງເນາະ. ກໍພໍໄດ້ຢູ່ເນາະ ເພື່ອຄວາມສະດວກສະບາຍ ເພື່ອນັ້ນມັນກໍມີຄ່າໃຊ້ຈ່າຍຊ່ຳນີ້ກໍຄືສູ້ໄດ້ຢູ່ລະມັ້ງເນາະ. ຫາຮັບຈ້າງແກ່ກ້ວຍແກ່ຫຍັງຫັ້ນແຫຼະ ເຈົ້າກໍໄດ້ເນາະ ເພາະມັນກໍສະບາຍເດ້ເນາະ ນ້ຳປະປາເນາະ ເປີດປຸບມັນກໍຈະ ກໍພໍໄດ້ຢູ່ດອກ ສະເພາະສຽງນີ້ ແລ້ວມັນກໍງ່າຍ ຫາຍາກຢູ່ ແຕ່ວ່າມີຄ່າໃຊ້ຈ່າຍເພີ່ມຂຶ້ນແລ້ວ ທຸກສິ່ງຢ່າງເນາະ. ແມ່ນ. ເຄື່ອງອຳນວຍຄວາມສະດວກນີ້ມັນກໍຕ້ອງມີການໃຊ້ຈ່າຍຢູ່ແລ້ວ. ໂດຍ. ສົມມຸດເຈົ້າຊື້ລົດຈັກໃໝ່ມາ ກໍຕ້ອງເຕີມນ້ຳມັນຄືເກົ່າເນາະ. ໂດຍ. ມີໄຟ ມັນກໍຕ້ອງໄດ້ເສຍຄ່າໄຟຄືເກົ່າ. ໂດຍ. ແຕ່ວ່າມັນກໍສິ່ງມັນຕ້ອງມີເນາະ. ແມ່ນ. ຕົວນີ້ນະ ແຕ່ວ່າມັນກໍຊ່ອຍຄວາມສະດວກຫຼາຍໆ ຫຼາຍຢ່າງ ໃນການໃຊ້ຊີວິດແຕ່ລະມື້. ກໍຢ່າໄປຄິດວ່າມັນເປັນຄ່າໃຊ້ຈ່າຍພາລະເດີນ້ອງເດີ. ໂດຍ. ຄິດຊະວ່າມັນເປັນສິ່ງທີ່ອຳນວຍຄວາມສະດວກໃຫ້ເຮົາເນາະ. ໂດຍ. ເຈົ້າກໍລູກມັນຄືຊິບໍ່ມີບັນຫາດອກພີ່ນ້ອງນະ. ໂດຍ. ເງິນຊ່ຳເດືອນໜຶ່ງລະ 100 ບາດນີ້ເນາະ. ຊິບໍ່ໄດ້ບໍ່ນ້ອງສອນ ເນາະ ເດືອນລະ 100 ບາດຍັງເສຍຄ່ານ້ຳປະປາ ຊິບໍ່ໄດ້ ມັນກໍວ້າເນາະ ມັນບໍ່ແມ່ນເປັນລູກຂອງເມຍແລ້ວບໍ. ຢາກໄດ້ຢູ່ບໍ່ລູກເມຍຕອນນີ້? ຈັກຊິຢາກໄດ້ເຮັດຫຍັງ. ຈັກຊິຢາກໄດ້ເຮັດຫຍັງ. ບໍ່ມັກ. ຈັກຊິມັກໃຜ ເວົ້າບໍ່ຢາກໄດ້. ມັກໃຜກໍເພິ່ນບໍ່ມັກເຮົາເນາະ. ໂດຍ. ບໍ່ມີເລີຍບໍ່ ຄົນໃນບ້ານແຖວອັນນີ້ກໍແບບລົມທາງໂທລະສັບຫຍັງ? ບໍ່ມີ. ຍັງທັນໄດ້ມີບໍ່? ບໍ່ມີ. ໂອ້ ຍັງທັນໄດ້ມີ ຍັງບໍ່ມີເລີຍແຫຼະວ່າຊັ້ນ. ໂດຍ ໂດຍ ຫາກແຕ່ວ່າເປັນໄວລຸ້ນກໍສະບາຍອີກແບບໜຶ່ງເນາະ ມີຄອບຄົວກໍອີກແບບໜຶ່ງເນາະ ຄົນລະຢ່າງກັນ. ມີຄອບຄົວມັນກໍຮັບຜິດຊອບຫຼາຍຢ່າງ. ໂດຍ. ນັ້ນແຫຼະເນາະ. ກໍເຮັດໃຫ້ນ້ອງລາວຢ້ານເລີຍນະ ເພາະວ່າມັກຄົນໜຶ່ງ ເພິ່ນແບບວ່າບອກເລີກນະ. ໂອ້ ເຄີຍບໍ່? ຮັບເຮົາບໍ່ໄດ້ແລ້ວກໍລາວກໍຢ້ານເລີຍ. ໂອ້ ເຄີຍອົກຫັກວ່າຊັ້ນຊະ. ຍັງ ຮັກນະ. ຍັງເຈັບຢູ່ບໍ່? ກ້າຮັກໃຜເລີຍບາດ ບໍ່ກ້າຈີບ. ເວົ້າງ່າຍຍັງເຈັບຢູ່ຕອນນີ້ ກໍເລີຍຂໍຢູ່ສັກພັກກ່ອນ. ຂໍວ່າໃຊ້ແຮງຢູ່ກັບເຕະຕົ້ນກ້ວຍກ່ອນບໍ່? ເນາະ ເອົາຊະເນາະ ພີ່ນ້ອງເອີຍ ບ່າວບຸນກໍຊິເອົາເງິນໃຫ້ທາງບ່າວຈັນເລີຍເນາະ 2,000 ບາດນີ້. ເອົາ ຝົນຊິຕົກແລ້ວເດ້ນີ້. ເອົາ ມັນຄັກແທ້ເງິນ. ໂອ້ ຂ້ອຍຫໍ່ໄວ້ມັນແຕ່ເຫິງເດ້ ມີຕູ້. ເອົາເນາະ ນີ້ເດີ. ເອົາ ລົງມືເອົານ້ອງສອນເນາະ. ໂດຍ ໂດຍ. ໃຫ້ອັນບ່າວຈັນເຮັດຈັ່ງໃດເນາະ ເງິນອັນນີ້ເນາະ? ກະນີ້ແຫຼະ ແລ້ວແຕ່ບ່າວຈັນແຫຼະ ກະກ່ຽວກັບເຮືອນຄົວນ້ອງສອນນີ້ແຫຼະເນາະ. ສົມທົບເນາະ ສົມທົບ ສົມທົບໃນງົບສ້າງເຮືອນຄົວນີ້. ໂດຍ. ໂອ້ ດີແລ້ວຊັ້ນນີ້ພີ່ນ້ອງເອີຍເນາະ ພໍໄດ້ເພີ່ມຍອດມາອີກ. ບ່າວຈັນກະຢ້ານວ່າມັນບໍ່ພຽງບໍ່ພໍຢູ່. ໂດຍ. ໃນການຊື້ອຸປະກອນນີ້ແຫຼະເນາະ. ຕໍ່ໄປນີ້ກໍຊິເປັນພວກແຮ່ກັບຊາຍ. ແຮ່ຊາຍນີ້ເຮົາໃຊ້ຢ່າງລະເຄິ່ງບໍ່? ແມ່ນ ເອົາປະມານຢ່າງເຄິ່ງກ່ອນ. ເພາະວ່າ ພໍຢູ່ດອກ ເພາະວ່າມັນມີແຕ່ເທພື້ນເນາະ ເທພື້ນກັບກໍ່ໜ້ອຍໜຶ່ງນີ້ ເພາະວ່າບໍ່ໄດ້ເທເບິດຕາລາງລາວເດ້. ກໍຊິໄດ້ຢູ່ຢ່າງລະເຄິ່ງ. ໂດຍ. ແລ້ວກໍບານວົງກົບເນາະ. ວົງກົບນີ້ ໄມ້ ສັງກະສີ ໂອ້ຍ ຫຼາຍເລີຍ. ໂອ້ ຍັງຫຼາຍຢູ່ ຍັງຫຼາຍຢ່າງຢູ່ໂຕນີ້. ແຕ່ວ່າຊິວ່າໃຫ້ພໍແລ້ວກໍຢ້ານບໍ່ພໍດອກເນາະ ເພາະວ່າມັນຍັງຫຼາຍເນາະ. ແມ່ນ. ເພາະວ່າງົບຕອນນີ້ນະມີແຄ່ 30,000 ແລ້ວຫວາ? ແມ່ນ 30,000 ກັບບ່າວບຸນເນາະ ແລ້ວກໍ 32,000 33,000 ນີ້ພີ່ນ້ອງ ກໍຊິປະມານນີ້ແຫຼະເນາະ ລວມທັງໂຕນີ້ເນາະ. ກໍຫັກຄ່າຊ່າງເພິ່ນໄວ້ຢູ່ແລ້ວ 15,000 15,000. ແມ່ນ ສະເພາະຄ່າຊ່າງ ແລະ ສະກົວໄວ້ໃຫ້ເພິ່ນຢູ່ແລ້ວໂຕນັ້ນ. ເຮັດຕ້ອງບໍ່ໄດ້ແລ້ວ ເພາະວ່າໜຶ່ງມາເຮົາຕ້ອງມີຄ່າຊ່າງກ່ອນ. ແມ່ນ ຫຼັກໆ ເພື່ອເພິ່ນຢາກໄດ້ຄ່າສົ່ງຄ່າຊ່າງ ເຮົາຕ້ອງມີໃຫ້ເພິ່ນຫັ້ນນະ ໂຕນັ້ນເນາະ. ບັດນີ້ຍັງຂາດແຕ່ໄມ້ ແລ້ວກະຫຼັງຄາ ແລ້ວກະພວກ ລອງບໍລິຫານເບິ່ງນີ້ແຫຼະວ່າມັນຊິເບິດເທົ່າໃດນະ. ຍັງຢູ່ຕອນນີ້ກໍຊິເຫັນເງິນຢູ່ຕອນນີ້ນັ້ນ ຍັງຢູ່ປະມານໝື່ນເນາະ ເພາະວ່າໃຊ້ໄປມື້ເຊົ້ານີ້ 5,000 ກວ່າ 5,000 ກວ່າບາດ ຊື້ອຸປະກອນ. ເພາະວ່າໄດ້ສັ່ງມາສ່ວນໜຶ່ງແລ້ວເນາະ. ຍັງຊິຍັງກໍປະມານໝື່ນ 12,000 ຕອນນີ້ນະ. ໂດຍ ກໍບໍລິຫານຊື້ສັງກະສີກັບໄມ້. ໂດຍ. ກັບວົງກົບ ບານເນາະ. ແມ່ນ. ແຮ່ຊາຍ ເອົາເນາະ. ເອົາ ເງິນຈຳນວນນີ້ ອັນເປັນເງິນຜູ້ໃຫຍ່ໃຈດີເພິ່ນໃຫ້ອອກສຽງອອກຊື່ຢູ່ບໍ່ ບ່າວບຸນ? ໂດຍ ເປັນເງິນທາງຍາຍໃຈດີເນາະ. ທາງຍາຍເພິ່ນກໍບໍ່ໄດ້ອອກຊື່ສຽງນາມ ມີແຕ່ວ່າຢູ່ເພັດຊະບູນເນາະ. ໂອ້ ແມ່ຍາຍໃຈດີຈາກຈັງຫວັດເພັດຊະບູນເນາະ. ໂດຍ ໂດຍ. ເພິ່ນກໍຊື່ນຊອບຮັກແພງນ້ອງສອນ. ໂດຍ. ຢາກເປັນສ່ວນໜຶ່ງໃນການເຮັດເຮືອນຄົວເພິ່ນເນາະ. ໂດຍ. ເອົາ ພີ່ນ້ອງເອີຍ ກະນ້ອງສອນເນາະ ນົບມືຂຶ້ນ ແລ້ວກະຂອບມຸກຂອບໃຈທາງແມ່ເພິ່ນແດ່ເດີ ນ້ອງຫຼ້າເດີ. ໂດຍ ຂອບໃຈຫຼາຍໆເດີແມ່ເດີ ທີ່ມາຊ່ວຍເຫຼືອບ່າວສອນ ໂດຍ. ຊື້ອຸປະກອນຫຼາຍຢ່າງ. ຂໍໃຫ້ແມ່ຢູ່ດີມີແຮງເດີ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຂໍໃຫ້ຄວາມໄຂ້ຢ່າເຄີຍມີ ໂດຍ. ຂໍໃຫ້ຢູ່ດີມີແຮງ. ເຈົ້າ. ສາທຸ. ໂດຍເນາະ. ເອົາ ທາງບ່າວຈັນກະໃນນາມຮັບສະພານບຸນຕໍ່ຈາກບ່າວບຸນເນາະ ພຽງເນາະ ກະຂໍຂອບມຸກຂອບໃຈທາງແມ່ຍາຍຫຼາຍໆເດີເນາະ ທີ່ສົມທົບໃນງົບເຮັດຫ້ອງຄົວໃຫ້ນ້ອງເພິ່ນກັບພໍ່ ພີ່ນ້ອງເອີຍ ໃນຮອບນີ້ເນາະ ກະຊິຈັດສັນອຸປະກອນໃຫ້ເໝາະສົມ ແລະກະໃຫ້ມັນພຽງມັນພໍ ໃຫ້ເປັນຜົນຫຼາຍທີ່ສຸດວ່າຊັ້ນຊະເນາະ. ຈົນເບິດງົບພຸ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍ. ພໍບໍ່ພໍຈັ່ງໃດກໍຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ກໍຂໍໃຫ້ທາງແມ່ຍາຍເນາະ ຈົ່ງຢູ່ດີມີແຮງເດີ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ. ທານມາສ່ຳໃດເນາະ ກໍຂໍໃຫ້ໄຫຼຄືນຫາຍາຍຄືເກົ່າພີ່ນ້ອງເອີຍ. ທານມື້ເຊົ້າໄຫຼເຂົ້າມື້ແລງ ເພິ່ນວ່າເນາະ ພີ່ນ້ອງເນາະ. ອ່ະ ສາທຸ ນ້ອງສອນ ນົບມື ນົບມື ນ້ອງສອນ. ສາທຸ ຂອບໃຈເດີຍາຍເດີເນາະ ຂອບຄຸນຫຼາຍໆ ໂດຍ ພີ່ນ້ອງເອີຍ. ເອົາ ຊິໄປແລ້ວບໍ່? ເພິ່ນກຳລັງຊິໄປແລ້ວບາດນີ້. ໂອ້ ເນາະ ເອົາ ດຽວລະບ່າວເກັບໄວ້ຊື້ອຸປະກອນໃຫ້ເຈົ້າເດີນ້ອງເດີ. ໂດຍ ເອົາເນາະ ເອົາ ໂອເຄ ສາວບ່າວສອນເພິ່ນຊິໄປ ໄປສົ່ງແຮງ ສົ່ງແຮງເອົາກ້າມແຫຼະພີ່ນ້ອງເອີຍເນາະ. ມາ ເອົາໄມ້ກ່ອນຊະເນາະ. ໂດຍ ໄປນຳກັນບໍ່ ຫຼືວ່າໄປຄົນລະຄັນ? ໄປຄົນລະຄັນ. ໂອ້ ເອົາ ນ້ອງເພິ່ນຊິໄປ ສູ້ຕໍ່ ກົນມັນເອົາແຮງເນາະ ເວລາເພິ່ນ ເວລາໂຕ ແບບວ່າເພິ່ນບໍ່ໄດ້ອັນນີ້ພີ່ນ້ອງເນາະ ບໍ່ໄດ້ຈ້າງບໍ່ໄດ້ວານ. ອັນນີ້ເຄັ່ງຄັດເດ້ ນ້ອງເພິ່ນແບບເຄັ່ງຄັດອີ່ຫຼີ. ວ່າອາຈານບອກນ້ອງເພິ່ນເມື່ອກີ້ນີ້ວ່າ ສະໄໝນ້ອງແລ່ນມາຈັກ 10 ນາທີໄດ້ບໍ່ວະ? ມາຮັບແຮ່ຊາຍກ່ອນ ບໍ່ໄດ້ລາວວ່າເນາະ. ເວລາເພິ່ນມາຊ່ອຍເຮົາ ເພິ່ນກໍຊ່ອຍເຮົາເບິດມື້. ເວລາເຮົາໄປສົ່ງເພິ່ນກໍຕ້ອງເຕັມທີ່ກັບເພິ່ນ. ດຽວເພິ່ນຊິວ່າເຮົາເດ້. ໂດຍ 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 ແມ່ນໆ ເນາະ ພີ່ນ້ອງເອີຍເນາະ. ແມ່ນຄວາມລາວ ແມ່ນຄວາມລາວ. ຄືເພິ່ນຮັບຜິດຊອບສູງເນາະ. ແມ່ນ ຄວາມຮັບຜິດຊອບສູງ. ເອົາ ເອົາ ບອກເນາະ. ໂດຍ ໂດຍ ໂດຍ. ໂອ້ ເນາະ ປ່ຽນແລ້ວນີ້ເນາະ. ປາດໂທ້ ໄປທົດລອງອີກໄດ໋. ທົດລອງ ທົດລອງແລ້ວບໍ່ນີ້ນະ? ທົດລອງວານນີ້ຈຳມິດເລີຍລະເຫັນ. ໂອ້ ຍ່າງເກືອບບໍ່ໄດ້ ຍ່າງເກືອບບໍ່ໄດ້. ດິນຈີ່ໃຜບາດນີ້ເນາະ. ໄຄແນ່ບໍ່? ບໍ່ໄດ້ເຈັບປານໃດຕິມື້ນີ້? ສົ່ງທາງເຮົາໄປແນ່. ຮະ? ເອົາເນາະ ກຳລັງຕຽມໂຕຊິໄປຖອນມັນ. ຜູ້ທາງນັ້ນກໍແບກເຢິງໆມາເລີຍ ແມ່ນບໍ່ເລີຍໄດ້ເນາະ. ໂອ້ ທາງນັ້ນກະຂີ່ລົດໄຖ ນີ້ກະແມ່ນເດ້ເນາະ. ໂດຍ ໂດຍ. ໂອ້ ເນາະ ໄປຫຼາຍດີນີ້ ແບບລະວານກົ້ນເລີຍນະນີ້. ເອົາ ເປັນໄດນ້ອງເພິ່ນຄື ອັນວ່າໄປຊ່ວງ 3 ໂມງ? ມັນແດດແຮງ ມັນແດດໄປຊ່ວງນັ້ນເນາະ. ປະມານ 9 ໂມງ 10 ໂມງມັນແລ້ວລະເມືອ. ໂດຍ ໂດຍ. ແລ້ວຢູ່ດອກປະມານ 10 ໂມງ 9 ໂມງ. 9 ໂມງຕອນຄືນພຸ້ນ. ໂດຍ. ເອົ້າ ມັນກວ້າງເດ້. ໂອ້ ມັນຫຼາຍ. ຄິດວ່າໄປ ອັນວ່າລ່ຳແບບວ່າ 4-5 ໂມງກັບມາໄດ້ນີ້ນະ. ບໍ່ແມ່ນ ຄືເທົ່າແລ້ວເລີຍບໍ່? ເອີ ເຮັດໃຫ້ມັນແລ້ວແລ້ວແຫຼະ. ເອີ 9 ໂມງ 10 ໂມງພຸ້ນໄດ໋ພີ່ນ້ອງເອີຍ. ເອົາໄປແລ້ວ. ຜູ້ຄົນແລ້ວ ຜູ້ຄົນກັບຄົນແກ່ ເນາະ ທັງຄົນທັງຄົນ ແລ້ວນະ ວ່າງ່າຍ. ໂດຍ. ໂອ້ ໄມ້ໃສ່ລົດໄຖໄປແລ້ວພີ່ນ້ອງເອີຍເນາະ. ໂອ້ ໄມ້ຖອນມັນ. ເຈົ້າບໍ່ເອົາໄມ້ຖອນມັນ ເຈົ້າໄປໃສ່ລົດໄຖບໍ່? ແປງເອົາບໍ່? ນີ້ເດ້ ອັນວ່າຂອງເພິ່ນເນາະ. ເບິ່ງ ໂອ້ ໜັກໄມ້ນີ້ກໍ ອັນນີ້ນີ້ຂ້ອຍ ຮະ ເອົາຕົວນັ້ນບໍ່? ໂອ້ ມີສອງອັນ. ຜູ້ ເອົາ ບໍ່ໄດ້ເອົາຄັນນີ້ໄປບໍ່ຊະ? ໂອ້ ເອົາ ໂດຍ ໂດຍ ໄປ ໄປ ໂຊກດີເນາະ. ແບກໄປຮຽບຮ້ອຍພີ່ນ້ອງເອີຍ. ໄມ້ຖອນມັນ ເຮົາຕ້ອງຖືຂອງເຮົາໄປພ້ອມໄດ໋ເນາະ. ຕຽມໄປເລີຍພີ່ນ້ອງເອີຍ. ໄປຊະພີ່ນ້ອງເນາະ, ສຳລັບຄລິບນີ້ບ່າວບຸນກໍຊິຂໍຈົບໄວ້ພຽງຊ່ຳນີ້ເດີຊະພີ່ນ້ອງເນາະ. ກ່ອນອື່ນບ່າວບຸນກໍຕ້ອງຂໍບຸນຂອບຄຸນທາງຍາຍໃຈດີຈາກເພັດຊະບູນເນາະ, ໄດ້ຝາກເງິນມາສົມທົບສ້າງເຮືອນຄົວໃຫ້ກັບບ່າວສອນເນາະ. ກໍຂໍໃຫ້ຍາຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຍາຍຊິເຮັດທຸລະກິດການງານໃດ ກະຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີຍາຍເດີເນາະ. ເອົ້າ ລືມຫຍັງບາດນີ້? ໂອ້ ເນາະ ລືມໝວກພີ່ນ້ອງເນາະ. ໄປຊະພີ່ນ້ອງ ໄປແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງເດີ FC ເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໄປແລ້ວ ສະບາຍດີເນາະ. ເອົາ ເອົາ ໄປ ເອົາ ເອົາຄັນນີ້ບາດນີ້ ເອົາບໍ່? ໄປ ໄປແລ້ວພີ່ນ້ອງ ສະບາຍດີເດີ.